ຂໍຕ້ອນຮັບເຂົ້າສູ່ລາຍການ XTV ຢູ່ກັບການຫຼິ້ນຮີໂຣໃໝ່ທີ່ມີຊື່ວ່າເທີຣິຊາເນາະ ເປັນສາຍໄຟເຕີ ເຊິ່ງເທີຣິຊານີ້ກໍເຂົ້າມາໄດ້ອາທິດທີ່ແລ້ວເນາະ ອາທິດທີ່ແລ້ວຂອງວັນອັງຄານເນາະ ເປັນສາຍໄຟເຕີນັ້ນເອງເນາະ ແລະກໍຂໍໂທດຂໍອະໄພທີ່ຫາຍໄປເປັນເວລາເດືອນໜຶ່ງ ເກືອບເຂົ້າ 2 ເດືອນເຕັມ ກໍຍ້ອນວ່າຕິດພາລະກິດ ກໍຄືການແຂ່ງຂັນຂອງ MSC ນັ້ນເອງ ແລະກະກຽມໂຕເຂົ້າການສອບເສັງແດ່ ກະຕ້ອງໄດ້ ບໍ່ໄດ້ແບບ ບໍ່ມີເວລາເລີຍມາອັດໃຫ້ນະ ກໍຕ້ອງຂໍໂທດຂໍອະໄພເນາະ. ສຳລັບຮີໂຣໂຕນີ້ນີ້ ຕົ້ນເກມນີ້ຈະແນະນຳໃຫ້ອັບເປັນສະກິລ 2 ໃນການເຄຍຄລິບ ເພາະວ່າສະກິລ 2 ຂອງໂຕນີ້ເປັນ ບອກເລີຍວ່າແຮງໃນການເຄຍຄລິບ ແລະກະເຄຍຄລິບໂຄດໄວ. ຈັງຫວະນີ້ພໍເຈີກັບຈໍ ເຮັດເຂົ້າໄປໜຶ່ງສະເຕັບ ສະປັບ ບໍ່ຕາຍ. ບອກເລີຍວ່າຖ້າໃຜອັບສະກິລ 1 ຖືວ່າໂຊກຊວຍໄປນິດໜຶ່ງ ເພາະວ່າມັນເບົາ ແລ້ວກະດາເມດບໍ່ວົງກວ້າງຄືສະກິລ 2 ເພາະສະກິລ 2 ມັນໄດ້ສາມຈັງຫວະນັ້ນເອງເນາະ ແລ້ວໄດ້ສະກິລ 1 ມາທີ່ຮຽບຮ້ອຍ. ກໍຖືກບໍ່ວະ ຕອນແລກວ່າ ສ່ວນສະກິລ 1 ເນາະ ມັນຈະເປັນການ ເວລາເຮົາໃຊ້ຖືກສັດຕູ ຈະເຮັດໃຫ້ສັດຕູສະໂລ ແລະກະເຮັດໃຫ້ເຮົາແລ່ນໄວຂຶ້ນນັ້ນເອງ ແລະກະຜ່ານໄປໄລຍະໜຶ່ງ ມັນຈະລະເບີດເປັນດາເມດກາຍະພາບນັ້ນເອງເນາະ. ເອົາ ເລ່ນເຖິງຄິມມີຕາໃຫ້ໂກເຊັນໄປແບບຊີ້ເນາະ ເຮັດໃຫ້ເຮົາແລ່ນໄວຂຶ້ນ. ເໝາະສຳລັບແບບສັດຕູຈະວິ່ງໜີ ຈະແລ່ນໜີ ຈະນີ້ ໃຊ້ໃສ່ມັນ ແລ້ວກະຕຽມໃຊ້ສະກິລ 2 ໃຫ້ມັນເລີຍ ໃຊ້ສະກິລ 2 ໃນການຈັດການ. ດຽວຖ້າເຈົ້າເຮັດດຶກຂຶ້ນກ່ອນ ເອົາເລີຍເນາະ ອຶບ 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 ປາກ ອີກບາດໜຶ່ງ ເອີຍ ໂກເຊັນມາຊ້ອນເລີຍໄດ້ໄປ. ເກີບມັນກໍຈະອອກເປັນເກີບຊັບພອດເນາະ ລືມອອກ ລືມຄິດເອົາ ລືມແນະນຳເອົາໄວ້ເວີຍ. ສ່ວນເກຍກໍຊິເອົາໄວ້ຂຶ້ນຂ້າງຕົ້ນຕອນເລເວລ 1 ຕອນຍັງບໍ່ໄດ້ເວົ້າ ລືມ. ເນາະ ທາງເລນເຮົານີ້ກໍຈະມີຈໍເຮັດກັບຢູດາລາ ຕາມທີ່ເຫັນນັ້ນແຫຼະເນາະ. ເຮົາມາຕັດຄລິບຂອງຝັ່ງນີ້ເລີຍ. ໂອ້ ຖ້າຈໍເຮັດທີ່ຮູ້ສຶກວ່າຊິມາແລ້ວ ເຮົາທຸບເຂົ້າໄປແລ້ວເຮົາໄດ້ ໂອ້ ໂອ້ ເກືອບຕາຍ ຖືກຢູດາລາຕອດ. ໂກເຊັນກັບໄທກຽວ ມັນກຳລັງຊິມາແລ້ວ ໄປກ່ອນ ຫຼົບກ່ອນ. ໂອ້ ແລ້ວໂກເຊັນແຕກແລ້ວ ໂອ້ ຮູ້ສຶກວ່າມັນຊິເຂັ້ມເລີຍ. ໂອ້ ຢູດາລາ ຢ່າດີກວ່າ ຢ່າຫິວເນາະ ຖ້າຫິວໄປນີ້ ອາດຈະຂ້າເຂົາບໍ່ໄດ້ ຫຼືຊິຕາຍເອງຊ້ຳ. ໂອ້ ພວກນີ້ມັນຫຼິ້ນລຸມເລີຍເວີຍ ເຮັດໃດດີວະ ລວບລວມມາຊ່ວຍກູແດ່ 3-4-1 ນີ້. ໂອ້ໂຫ ໂກເຊັນ ເອີຍ ໂອ້ຍ ຕາຍລະ ເຈີຈອຍ ເຈີກັອກຂ້າ. ດຽວຖ້າຈັງຫວະກ່ອນ ໃຫ້ເຂົາເຂົ້າມາ ເຊັນມາ ຈັດການ ເລັງໄປທີ່ຈໍເຮັດດີກວ່າ. ເອີ ເຮີ້ຍ ໄດ້ມາໜຶ່ງ. ເອົ້າ ຈັງຫວະສຸດທ້າຍທຸບທັນ ດີ ຈັງຫວະສຸດທ້າຍທີ່ທຸບທັນ ເລີຍໄດ້ຈໍເຮັດມາ. ແລະ ຖ້າເຮົາອອກເກີດເນາະ ເຂົາຈະອອກເປັນຂວານກຽດ ຂວານແຫ່ງຄວາມກຽດຊັງ. ຖ້າເວົ້າຕິດຂັດ ຫຼືເວົ້າຫຍັງ ກໍຕ້ອງຂໍອະໄພເນາະ ບໍ່ໄດ້ອັດຄລິບມາເປັນເດືອນລະ ກໍຕ້ອງເຂົ້າໃຈກັນແດ່ ບໍ່ໄດ້ອັດຄລິບເປັນເດືອນແລ້ວ ມັນກໍຊິກະກະໆນິດໜຶ່ງ. ໂກເຊັນ ຊ່ວຍມັນອອກບັບໄປ ເຮັດໃຫ້ເຮົາແລ່ນໄວຂຶ້ນ ດີຕໍ່ເຮົາ. ແລ່ນໄປເຄຍເລນ. ໂອ້ ເມື່ອກີ້ນີ້ດີ ຈັງຫວະສຸດທ້າຍທຸບທັນ ເລີຍໄດ້ຈໍເຮັດມາ ແຕ່ກະຊິບໍ່ຫ້າວແລ້ວທີ່ມັນໄດ້ເຂົ້າປ້ອມ. ໂກເຊັນ ຖືວ່າກຳລັງຊິລົງມານະ ເຮົາເລີຍວ່າບໍ່ໜ້າຈະຫ້າວດີກວ່າ ມັນໜ້າຈະຢູ່ໃນຫຍ້າ ຕີເຕົ່າ ບໍ່ວະ ບໍ່ ມັນໜ້າຈະ ເດ ເຈີໂຕແລ້ວ. ຮູ້ສຶກວ່າທາງນັ້ນນີ້ກຳລັງຊິພະຍາຍາມອົບອຸ່ນ ກັອກຖືກລະ ມີແຕ່ວ່າເຂົ້າ ຖ້າເຂົ້າຈັງຫວະສອງດີກວ່າ ເພາະວ່າເຂົ້າໄປຖືກກະກ່ຽວຮຸກເອົາແນ່ນອນແຫຼະ. ກັອກຊົນໄປໃສວະ? ດຽວກ່ອນ ຖ້າຈັງຫວະກ່ອນ ເຮົາຖ້າຈັງຫວະເອົາອັນຕິຮຸກເອົາ ເຮົາໃຊ້ສະກິລ 2 ຕົບ ໃຫ້ທີມຂອງເຂົານຳເວີຍ. ດຽວ ຈໍເຮັດມັນຊິພະຍາຍາມຊິດຶກເຮົາ ເຄຍຄລິບກ່ອນ ໃຈເຢັນ ໃຈເຢັນໆ ໄອ້ເສືອ ຖ້າມັນດຶກ ມັນຊິດຶກລະ. ເອີ ອ້າວ ເອົາແລ້ວ ເອົາແລ້ວ. ເອົາແລ້ວ ເປັນຫຍັງຕ້ອງເປັນກູ ເອົາແລ້ວ ປິດຊີບໃສ່ຈໍເຮັດເລີຍຊະ ກູວ່າແລ້ວ ແລ້ວ ແມ່ງເອີຍ ຕາຍຍ້ອນຈໍເຮັດອີກລະ ແມ່ງດຶກເຂົ້າປ້ອມລ້ວນເລີຍເມື່ອກີ້ນີ້ ຖືກໄຖເຂົາອີກ ອໍ ສຸດຍອດເລີຍ ຊີຊີເຕັມ ຟາມກ່ອນ ຈັງຫວະສຸດທ້າຍທຸບ ມັນທຸບຄີບແຮງ ຈັງຫວະສຸດທ້າຍ ໂອ້ ຖ້າຟາມນີ້ບອກເລີຍວ່າຟາມໄວຢູ່ ຟາມໄດ້ເລື່ອງ ອ້າວ ໃຫ້ເຮົາວ່າຂອບໃຈຊະ ເຄຍຄລິບໄປ ເຄຍຄລິບເລນເຮົາໄປ ເຮົາຢູ່ ເຮົາເປັນໂຕທັອບເລນນະ ແຕ່ເສືອກເຮົາບໍ່ໄດ້ທັອບເລນ ເພາະວ່າໂກເຊັນມັນມາຢືນເລນກັບເຮົາ. ປົກກະຕິໂຕນີ້ເປັນທັອບເລນທີ່ແບບວ່າກົດດັນພວກໂຕອື່ນໄດ້ ແຕ່ຂໍ້ເສຍຂອງໂຕນີ້ກໍຄື ຖ້າຖາມວ່າມັນໄຫວກັບທຸກໂຕບໍ່ ກະບໍ່ເນາະ ເພາະວ່າມັນຈະບໍ່ໄຫວພວກສະກິວທີ່ແບບວ່າໄຟເຕີທີ່ແບບໄວໆຈັກນິດໜຶ່ງ ພວກທາມັດນີ້ໜ້າຈະໄຫວຢູ່ ໜ້າຈະໄດ້ ແຕ່ບໍ່ 100% ແຕ່ເລວມອດນີ້ບໍ່ໄຫວເນາະ ຖ້າກົດຕົ້ນເກມໄດ້ນີ້ ມີໂອກາດທີ່ຈະໄຫວ ເພາະເຮົາໄດ້ເຄື່ອງກ່ອນນີ້ ເຮົາໄດ້ຂວານແຫ່ງຄວາມກຽດຊັງ ແລ້ວກໍຊິອອກເປັນດາບເຈັດມາສະໝຸດເນາະ ດຽວມາເອົາເຕົ້າດູ ດຽວປູ ໂອ້ ໂກເຊັນມັນຢູ່ໃນຫັ້ນ ເຊັກເຂົ້າໄປເນາະ ດຽວ ຖ້າວ່າເຮົາແລ່ນໄວນີ້ ແປວ່າສັດຕູຢູ່ໃນຫັ້ນ ຄຸບເອົາໄວ້ ກົດປິດຊີບໃສ່ ເອົາອີກແລ້ວກູ ດູດເລືອດສູ ເອົາໄປດິ ໄດ້ດັບເບິນຄິວໄປ ເກືອບຕາຍຫ້າຂວບເອີຍ ເອົາອີກແລ້ວ ບອກຈໍເຮັດ ມາເອົາເຕົາ ເຕົາດີວະ ອ້າວ ຄືບໍ່ໃຫ້ມາເຕົາຊ່ວຍວະ ໄປເອົາ ຄີມີມາແລ້ວ ຕີໄກຕີໄປ ຖ້າລາດໄດ້ກະຊິລາດ ຖ້າລາດໄດ້ກະຊິລາດ ບໍ່ລາດບໍ່ໄດ້ ທຸບຄລິບເອົາເລືອດດີກວ່າ ຕີ ຕີໄປ ຖ້າຈັງຫວະສຸດທ້າຍ ກັບບ້ານ ເລືອດໜ້ອຍ ຖ້າອອກດາບ ຄືວ່າທາງເທິງມັນຊິມີປະເດັນນະ ກັອກກັບໂຣເຈີພະຍາຍາມຊິເອົາເກນເຈີ ສ່ວນເກນເຈີນີ້ເປັນ ເກນເຈີນີ້ຫາເຂົ້າແບບ ມັນຫາກະເຂົ້າ ເຂົ້າມາເປັນເດືອນລະ ແຕ່ບໍ່ມີເວລາອັດຄລິບເນາະ ເກນເຈີ ແລ້ວກະຊັບພອດໂຕທີ່ທາງພະນັກງານເກມແຈກຟຣີກະຍັງບໍ່ໄດ້ອັດເນາະ ແລ້ວກະອັດໂຕນີ້ ອັດຂອງເທລິຊາ ແລ້ວກະຊິໄປລອງອັດໂຕຕໍ່ໄປເນາະ ເພາະວ່າເກນເຈີນີ້ລອງຫຼິ້ນມາລະ ຫຼິ້ນປະມານ 21 ແມັດ ແຕ່ມັນເຈີທີມທີ່ແບບວ່າເຈີທີມກາກ ມັນກໍເລີຍວ່າວິນເຣດໂຄດຕົກເລີຍ ແລ້ວກໍບໍ່ຢາກຫຼິ້ນປານໃດເນາະ ປານມັນເປັນທາງຮ້າຍ ແບບວ່າຫຼິ້ນແລ້ວກໍຊິເຈີທີມກາກທັນທີເລີຍ ຖ້າຫຼິ້ນເກນເຈີນະ ກໍຊິລອງອັດຄລິບເນາະ ແພ້ບໍ່ເປັນຫຍັງເນາະ ແພ້ຊື່ໆ ຖ້າແພ້ໃຫ້ທີມມັນກະໂປກກະໂຫຼກກະລາກໍວ່າກັນໄປ. ເຄຍ ຕອນນີ້ກໍຂຶ້ນມາເລນເທິງ ເຄຍຄລິບ ເກນເຈີມັນຍັດອັນຕິມາ ໄປເນາະ ມັນລົງບໍ່ສະໂລສະຫານປານໃດ ກໍຄ່ອຍໆ ແຕ່ວ່າເລດເກມມັນຍິງສະກິວໜຶ່ງ ມັນແຊງເຮົາກໍຊິຕາຍກັນນັ້ນແຫຼະ ເຮົາໄປທີ່ເລນກາງ ເຄຍຄລິບເຂົ້າປ້ອມເລີຍ ດຽວກໍລົງໄປເລນລຸ່ມຕໍ່ ລົງໄປເລນລຸ່ມຕໍ່ບາດນີ້ ເຮົາຈະຫຼິ້ນໄປ ປ່ຽນໄປແຕ່ລະເລນເນາະ ເຄຍຄລິບແຕ່ລະເລນຂຶ້ນ ຂຶ້ນ ຂຶ້ນ ເຄຍຄລິບຂຶ້ນ ເຄຍຄລິບຂຶ້ນເນາະ ແລະສ່ວນຖ້າທີມເຮົາແບບ ຖ້າຢູ່ໃນໄລຍະທີ່ໃກ້ທີ່ເຮົາສາມາດແລ່ນໄປຊ່ວຍເຂົາໄດ້ ເຮົາກໍຊິໄປເນາະ ໂຕນີ້ເປັນໂຕທີ່ວ່າຊ່ວຍບວກກັບທີມໄດ້ດີເນາະ ເຮົາໄດ້ດາບທີ່ບາງສຸດແລ້ວກໍຊິອອກເປັນດາບຂຽວເນາະ ຖ້າໃຜທີ່ແບບວ່າແບບຢ້ານແບບພວກດາເມດແບບຍັງບໍ່ຢ້ານ ຢາກອຶດໆນີ້ຕົ້ນໆໜ້ອຍໜຶ່ງ ກໍອອກເປັນເກາະ ເກາະຫຍັງວະ ເກາະກັນເວດເນາະ ລົວແຫ່ງອາທີນາແຫຼະ ຖ້າໃຜຢາກວ່າຢາກອຶດໆໜ້ອຍໜຶ່ງ. ສ່ວນສະເປວນີ້ມັນໃຊ້ໄດ້ສອງແບບ ກໍຄືປິດຊີບກັບແລ່ນໄວເນາະ ຖ້າໃຜແບບວ່າບໍ່ຢ້ານຕາຍເນາະ ເຮົາຢາກໄດ້ຂ້າແບບເຕັມໆ ແບບເຕັມສຸດເລີຍ ກະເອົາປິດຊີບໄປເນາະ ຖ້າໃຜວ່າແບບວ່າຢາກເຊບຊີວິດແດ່ຫຍັງນີ້ ກະແນະນຳເປັນແລ່ນໄວ. ດຽວຖ້າຈັງຫວະ ມັນຊິກ້າເຂົ້າມາບໍ່? ຄືຊິບໍ່ກ້າດອກ. ເອົາທຸບຫົວໄດ້ກ່ຽວແລ້ວບໍ່ນີ້? ຖ້າເຂົາເຂົ້າມາເມື່ອກີ້ນີ້ຕາຍເອງ ບອກເລີຍວ່າຕາຍເອງ. ເຮົາປູໄປເຮົາ ຖ້າມັນມາກໍຕຽມໄຟກັບມັນໄດ້ເລີຍ ແຕ່ມັນກໍຊິບໍ່ມາດອກ. ໃຫ້ສະກິວມາທຳງານໄປ. ນີ້ແຫຼະຂໍ້ດີເນາະ ຖ້າວ່າເຮົາຕີແບບສັດຕູໃກ້ຕາຍນີ້ ເຮົາໃຊ້ສະກິວນີ້ເຂົ້າໄປ ແລ້ວເຮົາກໍແລ່ນໜີເນາະ ເຫຼືອເລືອດອັນນິດດຽວກໍປ່ອຍມັນລະເບີດແລ້ວກໍຕາຍນະ. ໂຕນີ້ຢືນແລງຄ່ອນຂ້າງທີ່ຈະແຂງ ເພາະວ່າດາເມຈມັນຕົ້ນເກມ. ເອົາອີກແລ້ວກູ ເອົາແລ້ວ ເອົາແລ້ວ ມາ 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 ຕາຍ ໄດ້ດັບເບິນຄິວໄປ. ເອົາ ເມື່ອກີ້ນີ້ບອກເລີຍວ່າຄວາມຫ້ຽວບັນໄລສຸດໆ ເກນເຈີເລືອດໜ້ອຍໆ ຍັງບໍ່ກັບບ້ານນະ. ນັ້ນແຫຼະ ບອກເລີຍວ່າໄປເລືອດໜ້ອຍໆ ຢ່າມາໂຊໜ້າແຖວນີ້ໃຫ້ມັນເຫັນນະ. ບອກເລີຍໂຕນີ້ ຮີໂຣມັນ ຮີໂຣໂຕນີ້ບອກເລີຍດາເມຈມັນຈັດຈ້ານອີ່ຫຼີ. ເອົາຟາດໄປຈັງຫວະທີໜຶ່ງ ຈັງຫວະທີສອງ ຈັງຫວະທີສາມ ຈັງຫວະທີສາມໂຄດແຮງ ບອກເລີຍ. ເອົາເຂົ້າໄປປິດຊີບ ໃຫ້ໝູ່ໄດ້ຂ້າ ໃຫ້ໂຣເຈີຂ້າໄປ. ເວລ ຕອນນີ້ນະກໍນາທີທີ 10 ເນາະ ເຮົາເວລ 12 ເປັນທີ່ຮຽບຮ້ອຍ. ດຽວໄດ້ດາບຂຽວກໍຊິອອກໄປກອບກັນເວດເນາະ ເພາະວ່າມັນ ທາງນັ້ນກໍມີເວດຢູ່ ຢ່າງໂກເຊັນກັບຢູລາລາກໍເປັນເວດທີ່ສຸດດຽວຕາຍ. ກອກມາກາວມາເອົາບັບເຂົ້າໄປ. ເອີຍ ບໍ່ເອົາອີກແລ້ວທີ່ຈະຖືກໂຍນເຂົ້າປ້ອມນີ້ ເຊົາ ໂກເຊັນ. ລະທາງເທິງນີ້ຮູ້ສຶກວ່າຈະມີປະເດັນ ແຕ່ກໍໜ້າຈະເອົາບໍ່ໄດ້ເທື່ອ. ພວກນີ້ມັນກຳລັງ ພວກນີ້ຫຼິ້ນເຊຟໆຢູ່ເນາະ. ເອີຍ ດາບ ຂີ້ 600 ກອກມັນຕ້ອງຖືກໄຖແຫຼະ ບໍ່ຖືກ. ເມື່ອກີ້ຖ້າກອກບໍ່ຊົນນີ້ກໍຈະຖືກໃຫ້ກ່ຽວໄຖ ແລະ ຖືກຄວບເອົາໄດ້. ຖ້າໃຜຫຼິ້ນລະຫວ່າງທີ່ເກາະ ມັນ ຢ່າງວ່າໄທກ່ຽວນີ້ກະເປັນໂຕຮີໂຣທີ່ຖືກລືມເລືອນໄປແລ້ວແຫຼະ ກະຈະບໍ່ຄ່ອຍເຫັນປານໃດເນາະ ໃຜຫຼິ້ນປານໃດເນາະ. ສ່ວນຫຼາຍກະເຫັນແຕ່ກອກແຫຼະ ຖ້າວ່າໃຜແຣງສູງໆນະກະຈະເຈີມັນ ແຣງອີປິກ ແຣງແກ່ນກະບໍ່ມີດອກ. ຂ້າກະພາກັນຫຼິ້ນນະ ເອົາບວກກັນແລ້ວເນາະ. ໂອ້ ຫ້າຂວບ ອ້າວ ຕາຍໜຶ່ງ. ອ້າວ ເຫຼືອນິດດຽວ. ອ້າວ ແຕກເນາະ. ເຮົາບໍ່ໄດ້ຫຍັງເລີຍນະ ໃຫ້ທີມເຮົາຊ່ວຍແລ້ວກະແລ້ວ ໄດ້ແອັດຊິດມາສີ່ ໄດ້ແອັດຊິດມາ ແມ່ນລະ ໄດ້ແອັດຊິດມາສີ່ ຂ້າໄປເຈັດ ຕາຍໄປສອງ. ອ້າວ ປ້ອມເລີຍເນາະ ຈົບໄປເລີຍ ຈົບໄປເລີຍນະ ເຄຍຄລິບກ່ອນ. ບອກເລີຍວ່າໂຕນີ້ນີ້ ຖ້າເອົາໄປລ່ວງແຄຣີນີ້ໄດ້ ເອົາໄປລ່ວງໄດ້ເນາະ ແຕ່ຖ້າເປັນພວກຄອດຄາລີນີ້ ຈະບໍ່ໝັ້ນໃຈດອກວ່າຊິລ່ວງໄດ້ຫຼືບໍ່ ເພາະວ່າສ່ວນຫຼາຍນີ້ເຈີມານີ້ ຖືກມັນສວນຕາຍເບິດ. ນອກຈາກຈະເປັນພວກແບບ ເລດລີ ຮານາບິ ບຣູໂນ່ຫຍັງ ບຣູໂນ່ນີ້ ບຣູໂນ່ອາດຈະຢູ່ຂ້າງຫຼັງໜ້ອຍໜຶ່ງ ເພາະວ່າມັນມີສະກິວໜີ. ໂອ້ຍ ໂອ້ ໃຈເຢັນໄອ້ເສືອ ເຂົ້າໄປທຸບຄລິບຊື່ໆ ບໍ່ໄດ້ເຮັດອີ່ຫຍັງ ເຂົ້າໄປ ກົດປິດຊີບ ຖືກເຕະອີກລະ. ເອົາ ມັນລອດເຫາະ? ເອົາ ເຮົາບໍ່ສົນ ເຮົາບັບເລີຍ. ຄິມมี่ມັນຄືຊິບໍ່ໃຫ້ ວ່າແລ້ວ ເຮົາກໍບໍ່ຕ້ອງເອົາກໍໄດ້ເນາະ ມີບັບກັບປານບໍ່ມີ ເທເຣຊາເດ້. ເອົາ ທາງໂກເຊັນເຂົ້າມາ ຖືກຄ້ອນເຕັມໆຕົວນີ້. ເອົາ ໄດ້ກັນເວບຮີໂຣ ໂອ້ ແຕ່ຮູ້ສຶກວ່າໜ້າຈະຈົບເກມແລ້ວລະ. ຊິ້ນສຸດທ້າຍກໍຈະອອກເປັນເກາະໄຕເກີເນາະ ຫຼືວ່າຊິອອກເປັນປີກເນາະ ປີກນີ້ໄວ້ດູດເລືອດນັ້ນເອງ ກໍຊິໜາຂຶ້ນແດ່ ໜາຂຶ້ນມານິດໜຶ່ງ. ກໍຂ້ອຍຊິອອກເປັນເກາະໄຕເກີດີກວ່າ ເກີດມາຈະໄດ້ຕາຍໄປແລ້ວ ເຮົາຈະໄດ້ແບບໜີໄດ້ ຫຼືວ່າໄຟຕໍ່ໄດ້. ຕອນນີ້ກໍຈົບເກມໄປຮຽບຮ້ອຍ. ສຳລັບໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ເພາະຄລິບຕໍ່ໄປເຮົາຊິເຮັດເປັນຄລິບຂອງເກນເຈີ ແລະ ກະຊິຣີວິວຂອງເກນເຈີກັບຮີໂຣຊັບພອດທີ່ທຸກຄົນໜ້າຈະໄດ້ກັນເບິດທົ່ວເກມແລ້ວເນາະ. ມັນເປັນຮີໂຣທີ່ວ່າແຈກຟຣີທັງຮີໂຣສະກິນນັ້ນເອງເນາະ. ເອົາເນາະ ສຳລັບຊ່ວງນີ້ກະເປັນມື້ສອບ ກະເລື່ອງການເສັງການຫຍັງນີ້ກະຊິເສັງແລ້ວໆເນາະ ກະຊິພະຍາຍາມອັດຄລິບລົງເລື້ອຍໆ ເພາະວ່າບໍ່ໄດ້ເຮັດຄລິບເປັນເດືອນກະຮູ້ສຶກວ່າຊິມີຄົນຫາຍໄປແດ່ເນາະ. ກະບໍ່ລຶ້ງແດ່ໃນການເວົ້າ ເພາະວ່າມັນບໍ່ໄດ້ອັດຄລິບຕໍ່ເນື່ອງແລ້ວມັນຊິແບບວ່າລືມເນື້ອ ແລ້ວກະເວົ້າແບບບໍ່ຕົງນຳ ຈິກໆ ຄັກໆ ເຄີໆ ຫຍັງໜ້ອຍໜຶ່ງ ກະຕ້ອງຂໍອະໄພເນາະ. ເອົາ ໄວ້ເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ກໍຕ້ອງຂໍຕົວລາກັນໄປກ່ອນເນາະ. See you next video. ຂອບໃຈຫຼາຍທີ່ທ່ານທີ່ເຂົ້າມາຮັບຊົມ. ບາຍບາຍ. ຂອບໃຈຫຼາຍໆເດີ.